ຫຼັງຈາກທີ່ເງິນເດືອນອອກສະຫຼອງພີ່ນ້ອງເນາະ ໝໍ້ນີ້ເບິດໄປ 200 ກວ່າບາດພີ່ນ້ອງ. ແຊບອີ່ຫຼີ ແຊບແລ້ວນັ່ງຕັກເລີຍ. ເພາະວ່າມັນເປັນຈັ່ງໃດລະ? ເປັນຈັ່ງໃດ? ຈ້າ. ນີ້ຂອງແຊບເຮົາ ຊູລົດ ຊູລົດ. ນ້ຳຢານາງກໍຂຽວໆ ເບິ່ງແດ່ນີ້ ເຮົາມາປັ່ນເອງເນາະ ເຮົາບໍ່ໄດ້ປະສົມຫຍັງ ກໍເລີຍແບບອອກມາຂຽວໆ ນີ້ ເຮົາກໍຊິໄດ້ແກງນີ້ ທີ່ຂາດບໍ່ໄດ້ພີ່ນ້ອງ ພະເອກຂອງເຮົາ. ສະບາຍດີ ສະຫວັດດີຄັບຜົມ. ຫຼັງຈາກທີ່ເງິນເດືອນອອກສະຫຼອງເນາະ ພາກັນຊື້ໜໍ່ໄມ້ມາແກງແຊບໆກິນພີ່ນ້ອງເນາະ. ຂອງແຊບກະແລ້ວແຕ່ຜູ້ມັກເດີພີ່ນ້ອງເນາະ ຄົນເຮົາມັກບໍ່ຄືກັນ. ເດືອນເຂົາກໍພາກິນໝູກະທົງກະທະແລ້ວ ນາງພາອ້າຍກິນແກງໜໍ່ໄມ້. ອຸ້ຍ ໜໍ່ໄມ້ສົດໆເລີຍພີ່ນ້ອງ. ເອີ ໜໍ່ໄມ້ເອົາມາຈາກກອເລີຍບໍ່ນີ້? ບໍ່ແລ້ວ. ຮະ? ມາຈາກກອເລີຍບໍ່ນີ້? ແມ່ນແລ້ວ. ວ້າ ເປັນໜໍ່ໄມ້ສົດໆເລີຍ. ລູກຄ້າເຂົ້າແລ້ວຈ້າ. ຈ້າ. ນີ້ຂອງແຊບເຮົາ ຊູລົດ ຊູລົດ. ຂາດນີ້ແມ່ນຕາຍ. ລູກຄ້າກະເຂົ້າ. ເຫັດຫຍັງໄດ້ ເຫັດຫົວໜູພີ່ນ້ອງ. ອັນນີ້ຂ້ອຍວ່າເຫັດອັນນັ້ນລະພີ່. ເອີຍ ນາງຟ້າ. ໄມ່ໃຊ່ ເຫັດຂາວປະ? ບໍ່ ນີ້ແຫຼະ ເຄື່ອງກໍມີນີ້ ຜັກນາງຕູ ແລ້ວກະຜັກຄະ ມີໃບຍານາງ. ໂອ້ ມີບວບບ້ານເຮົາພ້ອມຕົວນີ້. ແມ່ນ. ນີ້ໆ ບວບນ້ຳນີ້. ລູກຄ້າຈັກຄົນວະ? ຫອມໄດ໋ນີ້. ອັນນີ້ ໂອ້ ລູກໂດດນີ້. ພິກອັນນີ້ແຫຼະ ແກງໜໍ່ໄມ້ແຊບ. ລູກໂດດ ລູກໂດດ. ນີ້ເຫັດຫຍັງນີ້? ເຫັດຊູປະຈິ. ເຫັດລູຈິ. ເຫັດລູຈິ ເອີ ແມ່ນ. ແມ່ນບໍ່? ຈິ ເອີ ເຫັດອີ່ຫຍັງນະ? ເຫັດຫຍັງນີ້ພີ່ນ້ອງ? ບອກແດ່ເດີນີ້. ເຫັດອູລິຈິ ໃຊ່ໄໝ? ນີ້ແຫຼະ. ເວົ້າຖືກໄໝ? ຖືກບໍ່? ເອີ ເຫັດ ໂອ້ ເຫລອ? ເຫັດຟູຈິນີ້ແຫຼະ ຄືວ່າພີ່. ເຫັດຟູຈິ. ເອີ ຂ້ອຍກໍໄດ້ ແກງໜໍ່ໄມ້ມື້ນີ້ ພີ່ນ້ອງເອີຍ. ນີ້ ສັບໜໍ່ໄມ້ເຮົາ. ເອີ ມັນເບິດພ້ອມດຽວນີ້ເດ້. ແລ້ວກໍມາຕົ້ມກ່ອນ. ຫຼັງຈາກທີ່ຕົ້ມໜໍ່ໄມ້ແລ້ວ ເຮົາກໍຊິມາຕຽມເນາະ ພວກຜັກທອງ ພວກຜັກຕ່າງໆ ພີ່ນ້ອງ ມາຕຳເຂົ້າເປືອໄວ້ເນາະ ເພື່ອທີ່ຈະແກງໜໍ່ໄມ້ມື້ນີ້ພີ່ນ້ອງເນາະ. ສະຫຼອງເງິນເດືອນອອກເດ້ມື້ນີ້ພີ່ນ້ອງ. ນີ້ ເຮົາກໍຊິມາເດັດສະອົມໄວ້ພີ່ນ້ອງ ທີ່ຈະໃສ່ເນາະ. ທີ່ຈິງແລ້ວແກງໜໍ່ໄມ້ນີ້ ຖ້າເກີດວ່າຢູ່ບ້ານເຮົາກໍຊິມີຜັກຂະແຍງນຳພີ່ນ້ອງເນາະ, ແຕ່ວ່າຢູ່ພີ້ບໍ່ໃສ່ກໍໄດ້ ໃສ່ກໍໄດ້ພີ່ນ້ອງເນາະ ກໍແລ້ວແຕ່. ແຕ່ບ້ານເຮົານີ້ຂາດບໍ່ໄດ້ຄືຜັກຂະແຍງເນາະ, ມັນຊິຫອມ ມັນຊິແຊບໆ ຈັ່ງຊີ້ນະພີ່ນ້ອງເນາະ. ສິ້ນເດືອນມາກໍຄົນອື່ນກິນແບບໝູກະທົງກະທະເດ້ພີ່ນ້ອງ, ສ່ວນຊຸມເຮົານີ້ກິນແກງໜໍ່ໄມ້ພີ່ນ້ອງເນາະ. ເພາະວ່າຂອງແຊບແຕ່ລະຄົນມັນກໍຊິບໍ່ຄືກັນພີ່ນ້ອງເນາະ. ຂອງແຊບກະແລ້ວແຕ່ຜູ້ມັກ ຄືວ່າແຫຼະ ຜູ້ໃດມັກກະແຊບວ່າຊີ້ນະ. ບາງຄົນກະພາກັນໄປກິນໝູກະທະສິ້ນເດືອນມາວ່າຊີ້ນະ, ສ່ວນຊຸມເຮົານີ້ພາກັນຊື້ໜໍ່ໄມ້ມາແກງຢູ່ໃນຮ້ານ. ເອົາໄດ້ພີ່ນ້ອງ ເຮົາຊິປັ່ນເອົາ ປັ່ນຍານາງ ປັ່ນຍານາງ. ຫຼັງຈາກທີ່ເຮົາປັ່ນນ້ຳຍານາງເປັນທີ່ຮຽບຮ້ອຍພີ່ນ້ອງ, ທຸກສິ່ງທຸກຢ່າງພ້ອມໝົດແລ້ວບາດນີ້ພີ່ນ້ອງ, ບໍ່ວ່າຊິເປັນຜັກສະອົມ ແລະກະໃບແມງລັກ ແລະກະນ້ຳຢານາງ ໜໍ່ໄມ້ພີ່ນ້ອງ ຕົ້ມເປັນທີ່ຮຽບຮ້ອຍເນາະ. ຕອນນີ້ເຮົາກະໄດ້ເວລາລົງມືແກງແລ້ວພີ່ນ້ອງເນາະ, ແກງແບບບ້ານໆເຮົາວ່າຊີ້ນະພີ່ນ້ອງເນາະ. ຄິດຮອດບ້ານເດ້ພີ່ນ້ອງ ແບບວ່າແກງໜໍ່ໄມ້ພີ່ນ້ອງ, ຄິດຮອດມືເຖົ້າ ສີມືເຖົ້າແມ່. ນີ້ພີ່ນ້ອງ ຜັກເຮົາກໍຊິປະມານນີ້ເລີຍນີ້. ອັນນີ້ຄືຂາດບໍ່ໄດ້ພີ່ນ້ອງເນາະ ໃບແມງລັກກັບຜັກຂະ, ບ້ານເຮົາເອີ້ນຜັກຂາພີ່ນ້ອງເນາະ, ຢູ່ເມືອງໄທເອີ້ນວ່າສະອົມນັ້ນແຫຼະພີ່ນ້ອງເນາະ. ເວົ້າເລື່ອງແກງໜໍ່ໄມ້ແຫຼະ ແບບຄິດຮອດສີມືເຖົ້າແມ່ເນາະ, ແມ່ແກງແຊບໆເດ້ພີ່ນ້ອງ. ຕອນຍັງນ້ອຍນີ້ມັກກິນ ມັກກິນເນາະ. ອັນນີ້ກໍເປັນນີ້ເຫັດລວມພີ່ນ້ອງ, ວ່າຊິເປັນຫູໜູ ແລ້ວກະມີບວບບ້ານໆນະ, ບວບບ້ານເຮົາແບບຊີ້ນະ. ແລະກະຂາດບໍ່ໄດ້ນີ້ພີ່ນ້ອງ ນີ້ນ້ຳຢານາງຂຽວໆແຊບໆ. ມາ ແກງກັນເລີຍບາດນີ້. ເຮົາກໍຊິໄດ້ລົງໝໍ້. ນີ້ຂາດບໍ່ໄດ້ຄືກັນພີ່ນ້ອງ, ພະເອກຂອງເຮົາມື້ນີ້ກໍຄືຊູລົດນັ້ນແຫຼະພີ່ນ້ອງເນາະ. ສິ່ງທີ່ຄົນລາວຂາດບໍ່ໄດ້ກໍຄືຊູລົດພີ່ນ້ອງ, ເລື່ອງຕົ້ມເລື່ອງແກງວ່າຊີ້ນະ. ຖ້າເກີດວ່າຂາດສິ່ງນີ້ຄືຈົບເລີຍພີ່ນ້ອງເນາະ. ລົງມືແກງແລ້ວບາດນີ້ພີ່ນ້ອງເນາະ. ໂອ້ຍ ເລີ່ມແລ້ວພີ່ນ້ອງເອີຍ, ເລີ່ມຫອມໆແບບນ້ຳຢານາງຂຶ້ນມາແລ້ວບາດນີ້ເນາະ. ນັ້ນແຫຼະພີ່ນ້ອງ ຂອງແຊບກະແລ້ວແຕ່ຜູ້ມັກເດີ, ຜູ້ໃດບໍ່ມັກມັນກະບໍ່ແຊບ. ແຕ່ເຮົາເຊື່ອວ່າຄົນລາວຫຼາຍຄົນນີ້ກິນກັນແທບທຸກຄົນໄດ໋ພີ່ນ້ອງ ແກງໜໍ່ໄມ້ເນາະ, ໂດຍສະເພາະຄົນຕາມບ້ານນອກເຮົາແບບນີ້ ເຮົາກິນຕັ້ງແຕ່ນ້ອຍໆໄປຊັ້ນເນາະ. ພີ່ນ້ອງ ຕອນນີ້ເຮົາກໍຕັດພາບມາກະເລີ່ມຊິແລ້ວແລ້ວ, ເອົາຜັກທອງລົງ ແລ້ວກະຊິໄດ້ມາຊີມກັນວ່າລົດຊາດຊິເປັນຈັ່ງໃດ. ເມື່ອຍ ເມື່ອຍບໍ່? ໄປຢູ່ແອແມ່. ປາຮ້າບໍ່? ຮະ? ນ້ຳຕານນ້ຳປາບໍ່? ໃສ່ນ້ຳຕານກັບເກືອນຳແລ້ວນະ. ເກືອເດີພີ່ນ້ອງເດີ ອັນນີ້ນະ ບໍ່ໄດ້ແມ່ນຊູລົດເດີ. ມີເປັນແລ້ວ ຫອມ. ອຸ້ຍ ໃຈເລີຍ. ຕົວແຂນຂ້ອຍໃຫຍ່ ຄືເຮັດໜ້າຈັ່ງຊັ້ນນະ? ເພິ່ງຮູ້ໄງວ່າແບບຖ່າຍຄລິບຢູ່. ໃຊ່ ຖ່າຍຄລິບນະຈ້ະ. ສິ້ນເດືອນມາ ເຮັດແກງໜໍ່ໄມ້. ຕອນນີ້ຖ່າຍຮູບໃຫ້ຂ້ອຍແລ້ວເນາະ ຕອນນີ້ ບໍ່ໄດ້ກິນລາບຊີ້ນລາບຫຍັງຢູ່. ນີ້ ບໍ່ໄດ້ກິນລາບຊີ້ນລາບຫຍັງດອກ. ຈ້າ ຈ້າ ຖ່າຍຮູບ. ເອົາ ຖ່າຍຮູບຈ້າ. ນີ້ ເອົາດີໆ ຈ້າ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໄປພຸ້ນແດ່ ໄປໜ້ອຍ ລົງໄປຫັ້ນໄປ ຈ້າ ຈ້າ. ຍັງເປົ່າດາກຫູຂ້ອຍຊະ. ແຊບບໍ່? ແຊບບໍ່? ແຊບຫຼາຍເດີ. ວ່າໃສ່ຊູລົດ ແຊບແລ້ວ ເອົາລົງເລີຍເດີນີ້. ໃສ່ຊູລົດເປັນກິໂລບໍ່ແຊບຈັ່ງໃດ? ແຊບ ແຊບ ລົງເລີຍ. ປ້າ ຂ້ອຍເຫັນ ອໍ ເຫັນຫວາ ເຫັນ ຂ້ອຍເຫັນໜ້ານະ. ແຊບ ແຊບ ແຊບຫຼາຍ. ແຊບ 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 ແຊບແຮງ. ໂອ້ ເບິ່ງໜ້າກໍຮູ້ ເບິ່ງໜ້າກໍຮູ້ວ່າແຊບເນາະ. ແຊບໂພດ. ຢາກໂດນຊອດແກງເຫລອ? ໂອ້ຍ ໂອ້ຍ ຢູ່ໂຮງບານເນາະ. ໂອ້ ຕັ້ງແຕ່ແກງໜໍ່ໄມ້ນາມານີ້ ບໍ່ເຄີຍແບບ ບໍ່ຄືມື້ນີ້. ແຊບອີ່ຫຼີບໍ່? ມື້ນີ້ເປັນຕາແຊບ. ບໍ່ ມື້ນີ້ເປັນຕາແຊບ. ເບິ່ງ ບັດນີ້ລອງຊິມເບິ່ງ ຫຼັງຈາກທີ່ເຮົາໃສ່ອັນນັ້ນລົງໄປ. ໂອ້ ມືຈັກສັ່ນເລີຍວ່ະ. ເອົາໃຫ້ເຮົາເສັດສິ້ນນີ້ພີ່ນ້ອງ. ໂອ້ ເປັນຕາແຊບອີ່ຫຼີ. ແຊບແລ້ວນາງ ຕັກເລີຍ. ຂ້ອຍວ່າມັນເປັນຈັ່ງໃດລະ? ເປັນຈັ່ງໃດ? ໂອ້ຍ ເຕັມໝໍ້ເລີຍ. ແບ່ງຂ້າງບ້ານນຳເດີ. ບໍ່ ແບ່ງຂ້າງບ້ານນຳເດີ ມັນຫຼາຍໂພດນີ້. ມັນຫວານໝາກອຶຫວາ? ບໍ່? ໝາກອຶມັນຫວານ ມັນບໍ່? ຄົນໆ ພີ່ໄນຄັບ ພີ່ໄນຊິມບໍ່? ລອງໃຫ້ພີ່ໄນຊິມ. พร้อมพี่ไนใช่ไหมคะ? ໂອ້ ແບ່ງຂ້າງບ້ານນຳເດີ. ບໍ່ ບໍ່ແບ່ງ ຂີ້ຖີ່ ຢ້ານພາເວົ້າ. ໜ້າອະຮ່ອຍ. ນີ້ ຂອງແຊບ. ເອົາຈານມາໃຫ້ໜ່ອຍ. ໂອ້ ຈານລອງແດ່ ຈານເອີຍ ເອົາໄປແບ່ງຂ້າງບ້ານນີ້. ໂອ້ ເປັນຕາແຊບບໍ່ພີ່ນ້ອງ? ເອົາ ໄປເລີຍ ແຊບໆ. ດຽວໆໆ ເອົາຟັກທອງໃຫ້ລາວກ່ອນ. ມາໃກ້ສັກໜ້ອຍແດ່ຄ່ະ. ເອົາລວກກັນເດີ. ລວກ ກໍຈະຊັ້ນເນາະ ມັນເຮັດນ້ຳຍ່ອຍມາກນັ້ນ. ດຽວເຊັດເອົາ ດຽວເຮົາແກ້ໄຂສະເພາະໜ້າໃຫ້. ພໍແຫຼະ ເອົານ້ຳ ນ້ຳ ນ້ຳເຍີະໆ. ຄຸນຜູ້ຍິງຂ້ອຍລະມັກຊອດນ້ຳ. ສົງໄສຕ້ອງມີຄຳວ່າຕັກເຂົ້າເຍີະໆ ໄປໃນທ້ອງແກແນ່. ມີ ຂ້ອຍບອກວ່າຄຸນຜູ້ຍິງມັກອັນລົດຈັດໆ ຫັ້ນນະ ຄຸນຜູ້ຍິງ. ໂອ້ ພີ່ແອເປັນແທ້ເດ້ ມື້ນີ້ເປັນຕາແຊບແຮງ. ໂອ້ ແນ່ເນາະ ຕັ້ງແຕ່ເຄີຍແກງມາເນາະ ມື້ນີ້ເປັນຕາແຊບແຮງນີ້. ເອົາ ໄປ ບາດນີ້ ກິນເຂົ້ານຳກັນພີ່ນ້ອງ. ນີ້ກັບເຂົ້າເຮົາ ໂອ້ ມາພີ່ນ້ອງ ບາດນີ້ກິນເຂົ້ານຳກັນເບິ່ງແດ່ນີ້ ເປັນຕາແຊບບໍ່? ກິນເຂົ້າແລ້ວບາດນີ້ເນາະ ໄດ້ເວລາກິນເຂົ້າແລ້ວພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ຂອບຄຸນພີ່ໆຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມ ຝາກເຂົ້າມາໃຫ້ກຳລັງໃຈ ແລະກະກົດຕິດຕາມໃຫ້ນຳເນາະ. ເອົາໄວ້ພໍ້ກັນຄລິບໜ້າເດີ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.